ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ພຸ້ນເດີ. ມັນກໍໄດ້ຢູ່ ຖ້າລາວງາມ ລາວກໍ ໂອ້ ສຸກແລ້ວນີ້ ປອດສານພິດເດ້ພີ່ນ້ອງ. ນີ້ ເປັນແບບນີ້ພີ່ນ້ອງເອີຍ. ນີ້ກາແຟຈາກໝາກໄປຊີ້ ມາເປັນຂົ້ວແບບນີ້ ລົງມານີ້ ມານີ້ ມາເປັນນ້ຳດຳໆນີ້. ຊິມມັນກ່ອນ ກິນບັດນີ້ ລຸ້ນດຽວກັນບໍ່? ເອົາສ່ຳນີ້. ຕົວທັອບເລີຍ. ໂອ້ຍ 1 ເທຣາໄບ 1000 ກິກ. ໂອ້ ງາມ ພີ່ນ້ອງນີ້ເນາະ ງາມ ງາມ. ມີຕິກຕັອກ. ງາມບໍ່? ງາມໆ. ໂທລະສັບຫຼືຄົນງາມ? ໂທລະສັບ. ເອີ. ໂທ້ ພີ່ນ້ອງເອີຍ ຍອດໝາກຫຍັງອັນນີ້ເນາະ ພີ່ນ້ອງເອີຍ. ເອີ້ນເຄືອໝາກຫຍັງນີ້? ສັບປະລົດບໍ່? ໂອ້ ບໍ່ເຄີຍເຫັນ ພີ່ນ້ອງເອີຍ. ໂອ້ ສະບາຍດີເດີອ້າຍເດີ. ຂໍກິນກາແຟແດ່. ຂໍໂລດເດ້ ພີ່ນ້ອງເອີຍ. ເອົາອາເມລິກາໂນ່ຫັ້ນແຫຼະ ຄືເກົ່າຫັ້ນແຫຼະ ຈອກໜຶ່ງ. ໂດຍ ປຸກໆ ແບບຕາລຸກວາບໂລດນະ. ແລ້ວກະຊາໝາກນາວ ແລ້ວກະ ໂອ້ຍ ສອງຈອກ. ເອົາອາເມລິກາໂນ່ເນາະ ອາເມລິກາໂນ່ຮ້ອນໜຶ່ງ ເຢັນໜຶ່ງ ບໍ່ເຈັບ. ສັ່ງໃຫ້ເລີຍ ລາວບໍ່ຮູ້ວ່າຊິສັ່ງ. ເອສເປຣສໂຊກໍໄດ້ໜຶ່ງ ສັ່ງ ນີ້ ແມ່ນ ເຢັນ ເຢັນ ພີ່ນ້ອງເອີຍ. ຄັກເນາະ. ຮະ ຂາຍກາເຟ ຕົ້ນກາເຟປູກຢູ່ໜ້າບ້ານເລີຍ. ບໍ່ຕຽງຊິເຮັດແບບນີ້ຢູ່ບ້ານ ປູກ ງາມຢູ່ ແຕ່ວ່າຕົວນັ້ນບໍ່ງາມ ຕອນນີ້ ເປັນກາເຟແດງແນ່ເນາະ ແດງ ແດງ ກະຕິໝໍ້ ພຸ້ນໆໆ ລະຫວ່າງແດງກັບບໍ່ແດງເອົາອັນໃດ? ບໍ່ແດງ ບໍ່ແດງ ແຕ່ມັນກໍຍາວເຕີບຢູ່ ຄັນມັນງາມເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ພຸ້ນເດີ. ມັນກໍໄດ້ຢູ່ ຖ້າລາວງາມ ລາວກໍປະມາດລາວເດ້. ນີ້ໃຫຍ່ເດ້ ນີ້ ໂອ້ ເປັນໝາກແຫຼະເນາະ ໝາກໃຫຍ່ ຍາ ຮຽບຮ້ອຍ. ໂອ້ ສຸກແລ້ວນີ້ ປອດສານພິດເດ້ພີ່ນ້ອງເອີຍນີ້. ນີ້ຄືແບບເລີ່ມທຳອິດມັນເລີຍນະ ເປັນແບບນີ້ພີ່ນ້ອງເອີຍ. ແລ້ວກໍເພິ່ນກໍມາສີແບບຄ້າຍໆວ່າອັນນີ້ກໍເປັນເມັດເຂົ້າຊະ ເປັນເມັດເຂົ້າ ແລ້ວກະຄືບ້ານເຮົາກໍໄປຕາກແຫ້ງ ແລ້ວກະສີອອກມາ ແລ້ວກະເປັນເມັດເຂົ້າບັດນີ້. ສີເອົາເປືອກມັນອອກນະ ເປັນເມັດເຂົ້າ ເປັນເມັດເຂົ້າ ແລ້ວກະພໍມັນຮ້ອນໆ ແລ້ວກະເອົາໄປຂົ້ວ ຂົ້ວແລ້ວກະເອົາໄປບົດ. ທາງບ້ານເຮົາກໍແບບເປັນຕຳເຂົ້າໄໝ້ເຂົ້າຂົ້ວນະ ຕຳບົດອັນນັ້ນແຫຼະ ແບບດຽວກັນແຫຼະ. ແລ້ວກໍເອົາໄປຊົງໃສ່ນ້ຳ ແລ້ວກໍມາພີ້ບາດນີ້ ມາເຂົ້າຮ້ານພີ້ບາດນີ້. ແລ້ວກໍມາຢູ່ພີ້ພີ່ນ້ອງເອີຍ ບາດນີ້ເນາະ. ນີ້ມາຢູ່ໃນນີ້ ນີ້ ນີ້ ອັນນີ້ເພິ່ນຂົ້ວແລ້ວນີ້ນະ. ອໍ ດຽວຂໍອະນຸຍາດໄດ້ເດີ. ຂາຍເລີຍບໍ່? ກົດດຶງ ນີ້ ເປັນແບບນີ້ພີ່ນ້ອງເອີຍ. ຫອມເນາະ ຫອມ. ບໍ່ຕຽງກໍມາກິນນຳອ້າຍລາວດຸຢູ່ ແຕ່ບໍ່ໄດ້ຖ່າຍຄລິບ. ໄດ້ດີກວ່າຫອມກ່ອນ ບໍ່? ແລ້ວ ກາເຟແມ່ສີ. ອັນນີ້ບົດແລ້ວບໍ່? ຍັງ. ໂອ້ ອາຣາບິກາ. ເຮົາສາມາດຊື້ມາຕຳໄດ້ເລີຍບໍ່? ໄດ້ ສົມມຸດແລ້ວມັນນີ້ຂົ້ວ ຂົ້ວແລ້ວຮຽບຮ້ອຍເນາະ ໂຕນີ້ເນາະ. ໂອ້ ພີ່ນ້ອງເນາະ ນີ້ເດ້ໂຕເຂົາບົດແລ້ວ ໂຕບົດແລ້ວນີ້. ກາເຟຫຍັງອັນນີ້ອ້າຍ? ອາຣາບິກາ ອາຣາບິກາ. ກາເຟ ເກກາງ ອາຣາບິກາ ຮະ? ເກກາງ ກາງເມືອງ ກະຕິໝໍ້ ກະຕິໝໍ້ເລີຍ. ຂົ້ວກາງແກ່ ໂຣບັສຕາ ໂຣບັສຕາເນາະ ເກກາງເນາະ. ນີ້ ບ່າວໂກນີ້ຮູ້ໝົດນະ ບ່າວໂກ ຢູ່ເຮືອນນີ້ມີຢູ່ ບ່າວໂກມາໃຫ້ ບໍ່? ແຕ່ວ່າທ່ານບໍ່ໄດ້ປຸງກິນ ຄັກ ກິນກາແຟດຳໆ ອັນນີ້ກໍຊື້ເມືອຕຳກິນ. ເມືອງທ່າແຕງ ອັນນີ້ເພື່ອສະເພາະຂອງລາວ. ຮະ? ອັນນີ້ ບໍ່? ກາແຟຍາຍສີ ໄປທາງໃດ? ຊິພາອ້າຍໄປທາງໃດມື້ນີ້? ນີ້ ນີ້ພີ່ນ້ອງເອີຍ ເທລົງເຄື່ອງບົດນີ້. ບ້ານຕິ້ວ ບ້ານປາຍ ເທົ່າໃດອ້າຍເຄື່ອງໜຶ່ງ? ຕົວນີ້ອ້າຍຊື້ 15,000. ນ້ອຍໆໜຶ່ງກໍບໍ່ແພງ ໂພດໂພ. 25,000. ໂທ້ ປ້ອມເຂົາຫຼໍ່ຢູ່ກໍໄດ້. ອັນນີ້ນະໂຕປັ່ນບໍ່? ແມ່ນ. ອັນນັ້ນໂຕຫຍັງອັນນັ້ນ? ໂຕບີບນ້ຳກາເຟ. ອໍ ບີບ ອໍ ໂຕຊື້ສອງອັນເຮັດໄດ້ເນາະ. ຖ້າເຮົາບົດມາເລີຍ ມັນຈະບໍ່ຫອມ. ກິ່ນມັນເຫີຍ. ເຮົາລະເບິ່ງແບບນີ້ບໍ່ເຫັນຫຍັງ ໄປເບິ່ງນີ້ ອໍ ມີແຕ່ຮູບລາວກັບເມຍລາວ ບັງໄວ້ຢູ່ ແຕ້ມເອົາ. ເອົາ ພີ່ນ້ອງເອີຍເນາະ. ອັນນີ້ບໍ່? ແມ່ນບໍ່? ໄດ້ແລ້ວເນາະ. ໂອ້ ນີ້ມາແລ້ວ ນີ້ກາແຟຈາກໝາກໄປຊີ້ ມາເປັນຂົ້ວແບບນີ້ ລົງມານີ້ ມານີ້ ມາເປັນນ້ຳດຳໆນີ້. ຊິມມັນກ່ອນ ກິນບັດນີ້. ສອງຕຶກ ຂັ້ນຕອນສຸດທ້າຍລະຕອນນີ້ ເນາະ. ຄ່ອຍໆກິນ ຢ້ານມັນເບິດ. ກິນປະຢັດ ປະຢັດກິນ. ຄ່ອຍຈິບ ຄ່ອຍຈິບ ແຊບ. ຄ່ອຍຈິບເນາະ ແບບ ເທື່ອກິນແບບຫິວນ້ຳ. ບໍ່ ຄວາມໝາຍອ້າຍ ຄວາມໝາຍອ້າຍທີ່ກິນເບິດໄວແນ່ ຮູ້ບໍ່? ອ້າຍບໍ່ຢາກໃຫ້ມັນນ້ຳແຂງລະລາຍ ມັນຊິຈືດເດ້. ແມ່ນ ເຮົາຈະກິນລົດຊາດໂຕວ່າກາເຟ ນ້ຳກາເຟເລີຍນະ. ແມ່ນ ປະມານນັ້ນ ພີ່ນ້ອງເອີຍ. ຂົມເດ້ ຖ້າຄົນບໍ່ເຄີຍກິນ ໂອ້ ຕາຫິບໄປພຸ້ນແຫຼະ. ບໍ່ ນ້ອງນີ້ ຮຽບຮ້ອຍ. ໄປ ດຽວສັ່ງ ຖ້າກິນກາແຟຈັກໜ້ອຍແລ້ວກໍໄປວຽກ ມາລະ. ໄປ ພີ່ນ້ອງເອີຍ ອັນນີ້ກະກິນກະໂພດດອກ. ກິນກາແຟອີ່ມແລ້ວ ເຮົາກະຊິມາຊື້ໂທລະສັບໄປໃຫ້ນ້ອງຄົນໜຶ່ງ ພີ່ນ້ອງເອີຍເນາະ ແຕ່ຍັງບໍ່ຟ້າວບອກຄືເກົ່າ. ຮະ? ຫ້ວຍ ຂ້ອຍເຂົ້າຮ້ານໂທລະສັບ ໃຫ້ຂ້ອຍຊື້ຫຍັງລະບາດນີ້? ສະບາຍດີ. ເອົາ ຈັບມືແດ່ ຕີໂຕສະໜິດກ່ອນ ພໍໄດ້ເທື່ອໄດ້ຫຼຸດໄດ້ຫຍັງຫັ້ນນະ. ອໍ ໄດ້ໆ ຍິນດີ ຍິນດີ ຍິນດີ. ມີກາເຟໝາກດຽວນີ້ ມາແລກໂທລະສັບໄດ້ບໍ່? ລາຄາດີ ກາເຟສົດອີກ ກາເຟສົດ ສົດໆເລີຍນີ້. ສົດຄັກສົດແນ່. ພີ່ນ້ອງເອີຍ ພວກມາຮອດບໍ່ນີ້? ຫື? ມາຮອດສອງສາມມື້ລະ. ແມ່ນບໍ່? ໂດຍ ກໍເລີຍຢາກມາເບິ່ງໂທລະສັບນີ້ນະ ລາຄາຈັກລ້ານປາຍນີ້ມີບໍ່? ອໍ ມີ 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 ລຸ້ນໃດແນ່? ມັນມີເປັນ A07 ໂຕນີ້ເດ້ 1999 ໂຕນີ້. ໃຜໃຊ້? ຊິຊື້ໄປໃຫ້ເຂົານະ. ໂດຍ ຊື້ໄປໃຫ້ ໄປຊ່ອຍເຂົານັ້ນແຫຼະ. ໄດ້ໆ ມັນມີລາຄາໃດອີກແນ່? ມັນມີໂຕ A07 ມັນຈະມີສອງສະເປັກ. ບາດນີ້ຖ້າເປັນ 128 ແມ່ນ 2699. ມັນມີລຸ້ນໃດອີກ? ແລ້ວກະຖ້າເປັນ A16 A16 ກະຈະຍັບຂຶ້ນມາເປັນອັນນັ້ນ 3,599,000 ແຕ່ວ່າໂຕນີ້ຈະໄດ້ອັນນັ້ນ ແຣມ 4 128 ກິກ. ບໍ່ຮອດພຸ້ນນະ ເອົາລາຄາລ້ານປາຍ ລ້ານຫົກ ລ້ານເຈັດ ປະມານ ລຸ້ນໃດກໍໄດ້ບໍ່? ລຸ້ນໃດກໍໄດ້ ບໍ່ໄດ້ ລ້ານຫົກ ລ້ານເຈັດ. ເທັກໂນມີບໍ່? ມີ 8,899,000 ລ້ານ 899. ມາເບິ່ງດູ ດຽວເອົາສ່ຳລ້ານປາຍມາເບິ່ງເນາະວ່າ ໂດຍ ແມ່ນໆໆ ໂຕໃດມັນ ເອົາ ທຽບສະເປັກ ເບິ່ງ ລາຄາສ່ຳລ້ານປາຍມາໃຫ້ລາວເລືອກນຳ ແລ້ວກໍລອງເບິ່ງໂຕທີ່ ໂອ້ ດີໃຈທີ່ບ່າວຕຽງມາແວ່. ຕິດຕາມຢູ່ບໍ່? ຕິດຕາມ ຕິດຕາມ. ບ່າວອານົງເນາະ. ໂດຍ ແມ່ນ ໂອ້ຍ ລູກຄ້າປະຈຳນະຮະ. ຈັກ ຈັກວ່າຕິດຕາມກໍມາຊື້ແຕ່ເຫິງແລ້ວ ໄປຊື້ແຕ່ຮ້ານອື່ນ. ແມ່ນ ມື້ນັ້ນກໍພໍ້ເດ້ຢູ່ຮ້ານນັ້ນເນາະ ໄປກັບທີມງານ ໄປກັບທີມງານ ຢູ່ຮ້ານ ມື້ນັ້ນຊື້ຢູ່ຮ້ານຂ້າງໆນັ້ນ. ແມ່ນ. ມີຫຍັງຊະອັນນີ້? 26. ປາດໂທ້ 26 40 ລ້ານ. ໂອ້ຍ ພີ່ນ້ອງເອີຍ ໂພດໂພ. ຈັດ ຈັດເລີຍ 1 ເທຣາໄບ. ຈັດບໍ່? 1 ເທຣາໄບອີກ. 1 ເທຣາໄບ. ເອົາໄໝ? ບໍ່ມີເຕັມ. ໝັ້ນໃຈວ່າ? ໝັ້ນໃຈ. ໝັ້ນໃຈວ່າອ້າຍຈັດ ແຕ່ນ້ອງຈັດ. ລ້ານປາຍມັນຍັງຈະສອງລຸ້ນນີ້ ຕົວນີ້ແມ່ນ 5,999,000 ຕົວນີ້ 899,000. ລຸ້ນດຽວກັນບໍ່? ລຸ້ນຕ່າງ ຕ່າງກັນ ຕ່າງກັນ. ເອົາສ່ຳນີ້ກໍໄດ້ມາ ພໍໄດ້ໃຊ້. ເປັນເດັກນ້ອຍຜູ້ໃຫຍ່? ເດັກນ້ອຍນະ. ປະມານຈັກປີ? 10 ນ້ອຍໆນີ້ນະ. 10 ໂອ້ ສ່ຳນີ້ກໍໄດ້ ສ່ຳເບິ່ງ YouTube. ແມ່ນໆ ເບິ່ງໂທນ ມີຈັກສີ? ມີສອງສີ ມີສີຂາວກັບສີດຳ. ສີຂາວແລະຜູ້ຍິງ. ສີຂາວ ດຽວໆ ສີຂາວ ສີຂາວຊະ. ມີຫຍັງແດ່ແຖມໃຫ້? ດຽວ ອັນ ແຖມເສື້ອໃຫ້ເພິ່ນກໍໄດ້. ຮະ? ແຖມເສື້ອໃຫ້ກໍໄດ້. ບໍ່ນະ ກ່ຽວກັບໂທລະສັບນະ. ອໍ ໂທລະສັບບໍ່? ມັນມີຫຍັງແດ່? ຕົວນີ້ມັນຈະມີກັນແຕກໃຫ້ ແລ້ວເຄສ. ມີເຄສ ມີໃຫ້ ແມ່ນ ມີສາຍສາກ ສາຍສະບອງ. ເອີ ສ່ຳນັ້ນກໍໄດ້ລະ. ໂດຍ ໂດຍ ແມ່ນລະ. ສີຂາວ. ໂດຍ. ໂອ້ ເພິ່ນດີໃຈນະ ຄັນໄດ້. ເຊີໄພບໍ່? ຊື້ໄວ້ເຊີໄພບໍ່? ມັນກະຊິປະມານນັ້ນແຫຼະ. ເພາະວ່າເຂົາກໍບໍ່ໄດ້ຮູ້ເດ້. ດຽວຊິຖ້າເບິ່ງຄລິບຕອນເຈົ້າຂອງເຫັນ. ສີຂາວ ມີແຕ່ຕັ້ງອັນນັ້ນໃຫ້ຄົບທຸກຢ່າງໄດ້ແມ່ນບໍ່? ໂດຍ ຕັ້ງໃຫ້ເພິ່ນໄດ້ກໍໄດ້ ດຽວຢ້ານເພິ່ນບໍ່ຈັກຄວາມເຮັດ. ແຕ່ວ່າຊິມເພິ່ນມີເນາະ? ກໍບໍ່ຮູ້ເດ້ ເພາະວ່າຊື້ເຮົາກໍຕ້ອງໄດ້ລົງທະບຽນອີກເນາະ. ແມ່ນ ຈະໄດ້ຊັ້ນ ແມ່ນ ເພິ່ນກໍບໍ່ໄດ້. ກະຄັນວ່າເຟສບຸກເພິ່ນຍັງບໍ່ຕັ້ງເອງກໍໄດ້ຕິເນາະ ມີແຕ່ເຮົາຕັ້ງ. ກໍຄືຊິໄດ້ຢູ່ດອກ ບໍ່ເປັນຫຍັງ ແມ່ນໂຕທີ່ວ່າມັນສຳຄັນຫັ້ນແຫຼະ. ຕັ້ງໂຕດາວໂຫຼດໃຫ້ກໍໄດ້. ເພາະວ່າບໍ່ຕຽງຊິລົງໃຫ້ມັນກໍເຕັມແຫຼະພີ່ນ້ອງ. ແມ່ນໆ ເຕັມແລ້ວ ບໍ່ພໍອີກ ໂທລະສັບຫົກເຄື່ອງ. ຫົກເຄື່ອງ. ຄົນໜຶ່ງເຂົາໃຫ້ລົງແຕ່ຫ້າຊິມເນາະ. ແມ່ນໆ ຫ້າຊິມ ບາດນີ້ມັນໃສ່ຫົກຊິມເດ້ ບໍ່ພໍເດ້ຫັ້ນກະ. ຫົກຊິມນີ້ໃສ່ທາງຫຼັງ. ໂອ້ຍ. ແມ່ນໆ ເຈົ້າຂອງເພິ່ນນີ້ທາງບ້ານໃດ? ຫື? ເພິ່ນທາງບ້ານໃດ? ບໍ່ພາເວົ້າກໍຢ່າ. ແມ່ນ ດຽວຊິ ເຊີໄພເນາະ. ເອີ ມັນກໍບໍ່ເຊີໄພເດ້ເນາະ. ໄປເວົ້າມັນກໍຮູ້ແລ້ວເວີຍ. ຈຶ່ກເລີຍແຫຼະເບາະ. ເພິ່ນກໍເບິ່ງຄລິບຢູ່. ຕ້ອງກັກໄວ້ກ່ອນເນາະ. ໂອເຄ ໂອເຄ ເອົາໄວ້ເຊີໄພເລີຍ. ໂອ້ຍ ຢາກໄດ້ຕົວນີ້ເດ້ ອັນ ເອົາອອກມາໃຫ້ອ້າຍຈັບເບິ່ງແດ່ ພໍມີແຮງ. ໄດ້ ໄດ້ ໄດ້. ມາໃໝ່ ຕົວທັອບເລີຍ. ໂອ້ຍ 1 ເທຣາໄບ 1000 ກິກ 40 ລ້ານ ປະຫານໃຈ. 40 ລ້ານ. ມາ ມາ ເອົາເງິນຂາຍກາເຟເຈົ້ານະ. ໝົດເລີຍ. ເຄື່ອງນີ້ລູກຄ້າບອກວ່າ ຄັນຊື້ເຄື່ອງນີ້ຊື້ລົດດີກວ່າ. ຂ້ອຍກໍເລີຍບອກເພິ່ນໄວ້ວ່າ ເຈົ້າຊື້ເຄື່ອງນີ້ແລ້ວໂທຫາໝູ່ມາຮັບກໍໄດ້. ລາຄາມັນສູງເດ້. ແມ່ນ ແມ່ນ. ຊື້ໄປນັ້ນໃສ່ຊື່ໆ ກໍ ຄືວຽກເຮົານີ້ໄດ້. ແມ່ນໆໆ ແບບຄັນເຮົາ ເອີ້ນວ່າເຮົາ ມັນກໍເໝາະກັບຜູ້ອັນນັ້ນແຫຼະ. ຕຽງເໝາະສຸດ. ຈົງເລີຍ ຈົງເລີຍ. ບໍ່ມີ ບໍ່ເຫັນ. ນີ້ ເອົານ້ຳ ເອົານ້ຳມາ ມີສ່ຳນີ້ ເອົານ້ຳມາ ໄປເດ້ 41 ລ້ານນະ. ຕາກ້ອງ 41 ລ້ານ. ແນວຍັງອີກ. ໂອ້ ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍ. ພໍລະ ຢ່າເຮີນຳມັນຫຼາຍ. ໃນນີ້ກໍຄິດວ່າມີເງິນເຕີມກວ່າ ແຕ່ວ່າມັນບໍ່ໄດ້ແກະເນາະ ຈັກຊິ ແກະຢູ່ບໍ່? ສະເປັກມັນກໍຊິປະມານ 25 ນີ້ແຫຼະ ສ່ຳນີ້ແຫຼະ. ກໍໃກ້ຄຽງ ໃກ້ຄຽງກັນ ໃກ້ຄຽງ 25 ໃກ້ຄຽງກັນ ແລະມັນອາດຈະມີຟີເຈີແບບເສີມຂຶ້ນມາຈັກໜ່ອຍ ແຕ່ໂດຍລວມຫຼັກໆທີ່ເຮົາໃຊ້ງານມັນໃກ້ຄຽງກັນຫຼາຍ. ຖືກເລກກ່ອນ ຊິມາເອົາ. ມື້ນີ້ວັນ ໂອ້ ວັນເສົາ ວັນຈັນ ວັນຈັນ ຍັງ ຖືກເລກກ່ອນ. ດຽວໄດ້ເຄື່ອງອື່ນເນາະ. ໂອ້ 1000 ກິກຄືແບບສຸດຍອດຢູ່ເດ້ 1000 ກິກ. ແມ່ນ ນີ້ເດ້ ໂຕນີ້ເດ້ 1000 ກິກ. ໂຕນີ້ຈັກກິກ? 1000 ນີ້ແຫຼະ 1 ເທຣາໄບ. 25 ຫວາ? 23 ບໍ່ 23 ອັນນີ້ ອັນນີ້ ແຕ່ວ່າຢາກໄດ້ 26 ນັ້ນແຫຼະ ມັນຫຼາຍປີແລ້ວເດ້. 23 ກໍຖືວ່າຜ່ານມາປະມານ 3 ປີ. ແມ່ນ ນີ້ 25 ຖ່າຍຢູ່ນີ້ ກະປີໜຶ່ງ ໄດ້ເກັບເງິນກ່ອນ. ໂອ້ຍ ບໍ່ດົນ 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 ຈະໄດ້ຍອດວິວພຸ້ງນີ້ ບໍ່ດົນ ລ້ານວິວ ບໍ່ດົນ. ແມ່ນ ເພາະວ່າມັກ ແຕ່ວ່າ 1 ເທຣາໄບ 1000 ກິກ ມັນບໍ່ຄ່ອຍມີເດ້ ສ່ວນຫຼາຍມັນຢາກຍາກໄດ໋ ມັນຢາກຍາກ ເພາະວ່າມັນອອກມາແຕ່ຊ່ວງໃໝ່ໆນີ້ ແຕ່ດົນໆໄປແລ້ວມັນບໍ່ມີ ເຮົາຕ້ອງໄດ້ສັ່ງເອົາ ແຕ່ອັນນີ້ບໍ່ຕຽງຍັງສັ່ງເອົາ ເພາະເວລາເຮົາຖ່າຍຄລິບນະພີ່ນ້ອງ ມັນເປັນເດືອນກໍຍັງບໍ່ໄດ້ລົບລະ ແຕ່ວ່າມັນແມ່ນຄວາມຈຳມັນໜ້ອຍແລ້ວ ເຮົາກໍທ່ຽວແຕ່ລົບນັ້ນແຫຼະ ຖ່າຍສີ່ຫ້າມື້ກໍລົບ ລົບ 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 20 30 ຄລິບກໍລົບແລ້ວ ແມ່ນ ຕ້ອງໄດ້ຖ່າຍນຳລົບນຳເນາະ ແມ່ນໆ ມັນຍາກເດ້ ລາງເທື່ອຄລິບໂຕທີ່ເຮົາແບບຍັງແບບ ຍັງບໍ່ຢາກລົບມັນ ແຕ່ວ່າເຮົາຈຳເປັນຕ້ອງລົບເດ້ ຄວາມຈຳມັນບໍ່ຫຼາຍ ເຮົາຢາກເກັບໄວ້ຊີ້ນະ ແຕ່ນີ້ ໂອ້ ຈັດເລີຍ 1 ເທຣາໄບ ຈຸໃຈ ໃຊ້ແບບສະໃຈ ແລ້ວຈັ່ງຈັດ ດຽວໃຫ້ເຈົ້າຂອງຮ້ານຫັນຫຼັງກ່ອນ ໄປຕິດລົດຖ້າ ຈອງເບິ່ງເດີ ຈອງເບິ່ງເດີ ໄປສະຕາດລົດຖ້າ ຈອງເບິ່ງເດີ ໃຊ້ມີບໍ່? ຮະ? ຫຼາຍເລີຍເຫຼາະ? ໂອ້ ໜຶ່ງ ບໍ່ນະ ກ້ອງຍາວນະ ກ້ອງ ບໍ່ໃຄແຕ່ກ້ອງວົງຈອນປິດ ໄປວິດເລີຍກໍແລ້ວແຫຼະ ເປີດໃຫ້ ພີ່ນ້ອງເອີຍ ໂອ້ ເນາະ ມີຄົບເບິດເລີຍເນາະ ກ່ຽວກັບໂທລະສັບ ພີ່ນ້ອງເອີຍ ມີຮອດຜູ້ໃດຢາກຟ້ອນ ຢາກເຕັ້ນຢູ່ສວນກາເຟກໍຕູ້ກໍມີ ໂອ້ ຄັກໆໆ ຄັນເມົາແລ້ວບໍ່ມີຕູ້ເປີດເພງມາຫາໄດ້ ໂອ້ ພີ່ນ້ອງເອີຍ ມີຄົບທຸກຢ່າງ ສ່ວນໜ້ອຍແລ້ວ ບາງຮ້ານເພິ່ນບໍ່ກ້າເອົາມາດອກໂຕນີ້ ເພາະມັນສູງເນາະ ແມ່ນ ເຮົາກໍເອົາມາແບບພໍໃຫ້ລູກຄ້າ ຜູ້ທີ່ເຂົາລ້ຽງໄວ້ຫັ້ນນະ ມີກໍຈັດເລີຍ ບໍ່ຕ້ອງຖ້າ ແມ່ນ ແຕ່ວ່າສ່ວນໜ້ອຍ ແຕ່ວ່າມັນກໍມີ ແມ່ນ ແຕ່ວ່າສ່ວນໜ້ອຍນະ ຖ້າເຂົາບໍ່ໄດ້ເຮັດວຽກຄືເຮົານີ້ ກໍສ່ວນຫຼາຍກໍເພິ່ນບໍ່ໄດ້ຊື້ດອກ ແມ່ນໆໆ ເນາະ ກໍຜູ້ທີ່ວ່າເນັ້ນຄວາມຈຳ ຄືເນາະ ແມ່ນ ຖ່າຍຄລິບ ເນັ້ນຄວາມຈຳຫຼາຍໆ ແມ່ນ ມັນຄວາມ ຖາມວ່າບາງຄົນມັນກະມີເງິນຮອດ 40 ລ້ານ ກໍຄືເຈົ້າວ່າແຫຼະ ໄປຊື້ລົດຂີ່ ຊື້ລົດດີກວ່າ ແຕ່ວ່າເຮົາກໍແມ່ນຢູ່ ມັນ ສົມມຸດວ່າລົດເຮົາພັດຖ່າຍຄລິບບໍ່ໄດ້ເດ້ ແມ່ນ ມັນພາໄປໄດ້ ແຕ່ວ່າຖ່າຍຄລິບບໍ່ໄດ້ ເຮົາກໍຈຳເປັນໄດ໋ພີ່ນ້ອງ ມັນກໍຕ້ອງລົງທຶນແຫຼະ ກໍຊື້ແຫຼະ ເຮົາໃຊ້ ຄັນສາຍງານນີ້ກໍແມ່ນໂທລະສັບກໍສຳຄັນ ສຳຄັນ ແຕ່ຖ້າເປັນສາຍງານອື່ນກໍແມ່ນ ກໍອີງຕາມ ແມ່ນ ຖ້າເຮັດໄຮ່ເຮັດສວນກາເຟມັນກໍບໍ່ສຳຄັນໂຕນີ້ເນາະ ແຕ່ວ່າອ້າຍເທີນ ຮະ ເທີນໄດ້ບໍ່? ເທີນກໍໄດ້ບໍ່? ນີ້ເອົາເບິດນີ້ເອົາ ເທີນເອົາເຄື່ອງໜຶ່ງໄດ້ບໍ່? ແລກກັນບໍ່? ແລກໄດ້ບໍ່ນີ້? ໂອ້ ໄດ້ໃຈບໍ່ວະ? ໄດ້ບໍ່? ໄດ້ບໍ່ນີ້? ນີ້ 23 23 23 23 23 23 ສາມເຄື່ອງ ສີ່ເຄື່ອງ ອັນນີ້ບໍ່ນັບກໍໄດ້ ຈັ່ງວ່າມັນບໍ່ໄດ້ ບໍ່ຜ່ານ ເສຍດາຍບໍ່ໄດ້ຮັບເທີນຊື່ໆ ບໍ່ໄດ້ຮັບເທີນບໍ່? ໂອ້ຍເນາະ ແລ້ວແຫຼະຊະ ເກັບຄືນກ່ອນ ນີ້ນະ ສາມເຄື່ອງນີ້ ໂອ້ ຕຽງໃສ່ໂຕທັອບໆເລີຍເນາະ ຮະ ໂຕທັອບໆເລີຍເນາະ ແມ່ນ ກະແລ້ວ 23 ກະ ເພາະວ່າມັນຄືເວົ້າຫັ້ນແຫຼະ ແມ່ນ ເຮົາ ເພາະວ່າຕ້ອງວຽກໂຕນີ້ຫັ້ນນະ ເຮົາຕ້ອງເອົາໂຕດີສຸດ ພາບມັນລາຍຫູລາຍຕາ ກັບ FC ເບິ່ງກໍ ໂອ້ຍ ຈັກອີ່ຫຍັງຫັ້ນນະ ເຮົາກໍຕ້ອງເອົາລະອຽດໜ້ອຍໜຶ່ງຫັ້ນແຫຼະ ກໍຕ້ອງລົງທຶນກັບມັນຫັ້ນ ສະເພາະໂທລະສັບນີ້ກໍ ໂຕນັ້ນ ນີ້ກໍຫ້າ ລອງໄລ່ມູນຄ່າແຕ່ຕອນຊື້ວ່າຫັ້ນ ໂຕນີ້ເຄື່ອງນີ້ເທົ່າໃດ? ອັນນີ້ 55,000 55,000 ອັນນີ້ 56,000 ອັນນີ້ກໍ 50,000 ປາຍຄືກັນນະ ແສນປາຍ 200,000 200,000 ສາມເຄື່ອງ 200,000 ປາຍ ສີ່ເຄື່ອງ ດຽວຈະລອງໄລ່ເປັນກີບຄ່າວໆເດີ ຄ່າວໆເດີ ເອົາ 200,000 ສ່ວນເນາະ ລອງຕີກົມໆ ເອົາ 200,000 ກໍໄດ້ ປາຍມັນບໍ່ເອົາກໍໄດ້ ມາຄູນໃຫ້ 690 ປາຍ 138 ລ້ານ ອັນນີ້ລາຄາຖ້ວນໆໄວ້ໄດ້ນີ້ ແຕ່ວ່າເກີນຫັ້ນຢູ່ ໜັກໜ່ວງ ຍັງອີກຢູ່ເຮືອນອີກສອງເຄື່ອງ ຕີແບບກົມໆ ແບບອັນຫຼັກໆໄປ ແຕ່ວ່າຄັນລາຍລະອຽດແທ້ໜ້າຈະກວ່າ ແມ່ນ ໜ້າຈະກວ່າ ເພາະເຮົາຊື້ມາມັນກໍຕ້ອງນັ້ນນີ້ນີ້ນັ້ນເດ້ ທັງເຄສທັງຟິມ ກັນຕົງກັນແຕກ ໂນ່ນນີ້ນັ້ນ ກໍປະມານຢູ່ເຄື່ອງໜຶ່ງກໍຕົກຢູ່ປະມານ 57,000 58,000 ປະມານ ແລ້ວບໍ່ ແລ້ວບໍ່? ກຳລັງໄດ້ ຖາມອັບເດດກັນ ກຳລັງໄດ້ ໂອ້ຍເນາະ ເອົານີ້ເອົາ ແລກໂທລະສັບ ກາເຟສົດເລີຍນະ ໂອ້ ສົດໆໄດ້ຫັ້ນ ເກັບມາ ລັກມັນກໍມາທຳກິນ ເອົາໄວ້ເດີ ອ້າຍບໍ່ໄດ້ເອົາເດີ ຢ້ານວ່າອັນນັ້ນ ຈະໄດ້ສ່ອງເບິ່ງໃນກະຖົງບໍ່ຕຽງເນາະ ໂດຍ ໂອ້ຍ ຍັດເຂົ້ານີ້ຮຽບຮ້ອຍເດ້ເຈົ້າ ຍັດຖົງເລີຍ ເອົາ ດຽວໃຫ້ເພິ່ນອັນນີ້ກ່ອນ ພີ່ນ້ອງເອີຍ ຈັກໜ່ອຍເນາະ ໄດ້ໆ ນັ່ງຖ້າ ໂດຍ ໂອ້ຍ ເນາະ. ແລ້ວແຫຼະ ໃສ່ ໃສ່ ໂອ້ ງາມ ພີ່ນ້ອງນີ້ເນາະ ງາມ ງາມ. ມີຕິກຕັອກ. ງາມບໍ່? ງາມໆ. ໂທລະສັບຫຼືຄົນງາມ? ໂທລະສັບ. ໂອ້ຍ ແມ່ນບໍ່? ເອົາໂທລະສັບຊື້ໃໝ່. ແມ່ນບໍ່? ຄືວ່າຕາບໍ່ໄດ້ດຽວເບິ່ງໂທລະສັບນະ. ໂອເຄ ອ່ະ ພີ່ນ້ອງເອີຍ ດຽວຈ່າຍເງິນກ່ອນເດີ ຈ່າຍເງິນຈ່າຍທອງກ່ອນ. ປິ່ນປະກັນຍັງວ່າແອບໃນກ່ອງນີ້ ໂດຍ ໃສ່ໃຫ້ອ້າຍກໍໄດ້. ໂອເຄ ປະກັນ 2 ປີພຸ້ນ. ໂດຍ. ປ້າ ໂທລະສັບລ້ານປາຍ ປະກັນ 2 ປີ ໂພດໂພ. ບັດຊື້ລົດໃຫ້ບ່າວຕູນມື້ວານນີ້ 10 ປາຍລ້ານ ປະກັນໃຫ້ເດືອນດຽວ. ເດືອນດຽວ. ນ້ອງ 30 ວັນ. ອ່ະ ກໍຄືກັນນະ ເດືອນໜຶ່ງກໍ 30 ວັນ. ອ່ະ ຊື້ລົດຮ້ານນີ້ ຊື້ລົດຈັກໃຫ້ບ່າວຕູນກັບນ້ອງບອງ ປະກັນເດືອນໜຶ່ງ. ນ້ອງກໍເດືອນໜຶ່ງຄືກັນ. ໂອ້ ແຕ່ວ່າຂອງມັນນັ້ນ ມີແຕ່ເອົາໃສ່ຂອງນຳກັນຕະຫຼອດເດ້. ໂດຍ. ອັນນັ້ນເດ້ ໂດຍ ຮຽບຮ້ອຍແລ້ວພີ່ນ້ອງເອີຍ. ໂທລະສັບໃສ່ໃນກ່ອງເລີຍບໍ່? ໃສ່ກໍໄດ້. ອ່ະ ກ່ອງເລີຍ ເຊີໄພໄດ້. ເຊີໄພ. ຊື້ລຸ້ນວ່າແນວໃດນີ້? ຕົວນັ້ນເປັນ ເບິ່ງລຸ້ນໃດຫັ້ນ ຜູ້ຊື້ໄປ ອ່ານດູ. MBLUE22 MBLUE22 ຕົວນີ້ເປັນຂອງອັນນັ້ນ Xiaomi ນຳ. M Blue. M Blue. ໂອ້ຍ ຢ່າຊະ ຍາກ. ແຕ່ຢູ່ນີ້ເປັນສະເປັກທີ່ວ່າເໝາະກັບພວກເດັກນ້ອຍ ເຫັນບໍ່? ຄວາມຈຳເທົ່າໃດກໍອ້າຍລືມຖາມ. ຕົວນີ້ 64. ໂອ້ 64 ພຸ້ນນະ. ມັນກໍໂອເຄເລີຍເນາະ. ໂອເຄ. ລ້ານເທົ່າໃດກໍໄດ້? 599,000. ນີ້ຢາກໄດ້ເດ້. ຫຶ? ຢາກໄດ້ຢູ່ ອ້າຍກໍຢາກໄດ້. ດຽວໄປນອນຝັນກ່ອນ ຊື້ເລກເອົາ. ນອນຝັນເອົາເລກບໍ່? ຢາກໄດ້ຢູ່ພີ່ນ້ອງເອີຍນີ້. ເອົ້າ ອັນນີ້ 25 ອັນນີ້ 26. 24 ລ້ານ. 4 ລ້ານ. ເອົ້າ 24 ລ້ານ ຄວາມຈຳເທົ່າໃດເກາະ? ເທົ່າໃດ? ລາຄາໂລກ ຄວາມຈຳ 256. ບໍ່ແມ່ນຫັ້ນແຫຼະ 256 ນະ. 256. ຢ່າຊະ ຖ່າຍ 3 ມື້ກໍເຕັມ. ໂອເຄ ໄປ ດຽວມີເງິນກ່ອນຊິມາເອົາຕົວນີ້. ກາເຟເດີອ້າຍເດີ ຢ່າລືມ. ຢ່າລືມກາເຟ. ບໍ່ລະ ຢ່າລະ. ຂອບໃຈເດີ ຂອບໃຈ. ໂອເຄ ໂອເຄ ຢູ່ດີມີແຮງ ຂອບໃຈຄືກັນ ເຮງໆ ປັງໆ. ການຝາກຮ້ານເດີ ຄັນໃຜຢາກໄດ້ໂທລະສັບ ຫຼືວ່າຢາກແປງ ຫຼືຢາກປົດລັອກກະ ເນາະ ມາໄດ້ນະ. ເອົ້າ ບອກພິກັດ. ການຝາກຮ້ານແດ່ ຮ້ານສະເດີໂມບາຍ ສາຂາທ່າແຕງເນາະ ຢູ່ກັບໜ້າຕະຫຼາດເມືອງທ່າແຕງ ແຂວງເຊກອງ. ຄັນຕົວຢ່າງລູກຄ້າຢາກໄດ້ໂທລະສັບ ຢາກສ້ອມແປງ ຫຼືຢາກປົດລັອກ ເຂົ້າມາໃຊ້ບໍລິການໄດ້ເດີ. ໂອເຄ ໄປບໍ່ຫາມາບໍ່ຖືກ ຕິດຕໍ່ ກະຕິດຕໍ່ໄດ້ທີ່ເບີ 02096928897 ເດີ. ໂອເຄ ເອົາ ມາອຸດໜູນທາງບ່າວ ບ່າວສະເຫຼີມເດີ ເຟສບຸກແມ່ນສະເຫຼີມໂມບາຍເນາະ ພາສາລາວ ສະເຫຼີມໂມບາຍ. ຕາມປ້າຍເລີຍເນາະ. ຕາມປ້າຍເລີຍ. ບ່າວສະເຫຼີມໂມບາຍ. ແມ່ນ. ພີ່ນ້ອງເອີຍ ເຈົ້າຂອງຮ້ານມາເອງ. ຂອບໃຈບ່າວຕຽງທີ່ມາແວ່ເນາະ ແລ້ວກະບ່າວລຸງທີ່ມາແວ່ ແລ້ວກະທີມງານທຸກຄົນເນາະ. ໂດຍ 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 ເອົາ ເຮງໆ ປັງໆ ເດີ. ຂອບໃຈ ຂອບໃຈ. ໂດຍ ໂດຍ ດຽວໄປຫາເງິນໄດ້ອີກກ່ອນຊິ. ໄດ້ ໄດ້ ເອົາຕົວໜຶ່ງເທ່ເລີຍເນາະ. ໂອເຄ ໄປພີ່ນ້ອງເອີຍ ມີແຕ່ວ່າເຮົາກະຊິເດີນທາງຕໍ່ ດຽວຊິເອົາໂທລະສັບໄປໃຫ້ນ້ອງເພິ່ນ ດຽວເປັນຂອງໃຜນັ້ນກໍໄປຕິດຕາມນຳກັນ ມີລຸ້ນຄືເກົ່າ ແຕ່ບໍ່ເກີນມື້ນີ້ດອກ ໄດ້ຮູ້ແນ່ນອນວ່າເປັນຂອງໃຜເນາະ. ໄປ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ເດີນທາງກ່ອນ ສະບາຍດີເດີພີ່ນ້ອງເອີຍ ບາຍບາຍ.